ລອງພັດລົມດູດອາກາດໃໝ່. ມັນບໍ່ແຮງເທົ່າທີ່ຄວນ ເພາະວ່າອັນນີ້ມັນຂອງລາຄາບໍ່ແພງປານໃດ. ມັນມີອີກຫຼາຍໆຍີ່ຫໍ້ ເຂົາເຈົ້າເຮັດອອກມາໃໝ່ ມັນກະລາຄາແພງຂຶ້ນ ມັນກະແຮງຂຶ້ນ ມັນກະດີກວ່າເກົ່ານີ້ແຫຼະ. ທີ່ຜ່ານມາມັນບໍ່ອອກດີ ເພາະວ່າຮູມັນສົ່ງອອກໄປທາງເທິງມັນບໍ່ດີ. ດຽວນີ້ແປງລຽບຮ້ອຍແລ້ວ ໃຊ້ໄດ້ດີກວ່າເກົ່າເກືອບ 50%.